ສະບາຍດີ ພົບກັບແມ່ບົວຟາມເນາະ. ເຮົາຈະມາປັກຊຳຜັກຂະແຍງເນາະ ກ່ອນນຳໄປປູກ ເພື່ອໃຫ້ມີຮາກຫຼາຍໆແບບນີ້ເນາະ ດ້ວຍວິທີງ່າຍໆເລີຍ. ອຸປະກອນງ່າຍໆທີ່ເຮົາມີເນາະ ທີ່ເຮົາໃຊ້ຢູ່ກໍຈະມີຖາດແບບນີ້ເນາະ ຖາດຫຼືວ່າຊາມກໍໄດ້ເນາະ ມີຜັກຂະແຍງທີ່ເຮົາຊື້ມາຈາກຕະຫຼາດເນາະ ແລ້ວກໍມີຖາດເພາະກ້າທີ່ເຫຼືອເນາະ ຫຼືວ່າໃສ່ຈອກໃສ່ຫຍັງກໍໄດ້ເນາະ ໄດ້ຄືກັນເບິດເລີຍ. ເຮົາມີຖາດແລ້ວເນາະ ເຮົາກໍຈະເອົານ້ຳເທໃສ່ຖາດເນາະ ເທໃສ່ໜ້ອຍດຽວເນາະ ບໍ່ຈຳເປັນຕ້ອງໃສ່ຫຼາຍເນາະ ໃສ່ຫຼາຍມັນຈະເນົ່າ. ຄັນຜູ້ໃດບໍ່ມີຖາດເພາະກ້າເນາະ ກໍໃສ່ຈອກໃສ່ຫຍັງກໍໄດ້ເນາະ ແຕ່ນີ້ແມ່ເສີມຕ້ອງການຈຳນວນຫຼາຍເນາະ ແລ້ວເຮົາກໍໃສ່ຖາດເພາະກ້າແບບນີ້ ມັນຈະມີພື້ນທີ່ວ່າງສຳລັບຜັກຂະແຍງເນາະ ມັນບໍ່ແຍກກັນຫຼາຍ ມັນກໍຈະບໍ່ເນົ່າເນາະ. ໂຕນີ້ມາເອົາຜັກຂະແຍງນີ້ມາຕັດເປັນທ່ອນເປັນທ່ອນເນາະ ສຳລັບປັກຊຳ. ໂຕນີ້ເຮົາຈະເດັດໃບຖິ້ມເນາະ ເວລາຊຳແລ້ວເນາະ ຮາກມັນຈະອອກບໍລິເວນຂໍ້ເນາະ. ຂະແຍງນີ້ເນາະ ຈະຕັດສັ້ນຫຼືຕັດຍາວມັນກໍໄດ້ເນາະ ປະມານສາມສີ່ຂໍ້ຂຶ້ນໄປແລ້ວມັນກໍໂອເຄແລ້ວເນາະ. ສຳລັບໂຕຍອດອ່ອນ ສຳລັບຜັກຂະແຍງໂຕທີ່ມັນແກ່ເນາະ ເຮົາກໍບໍ່ຈຳເປັນຕ້ອງຫຼາຍຂໍ້ກໍໄດ້ ຂໍ້ດຽວແບບນີ້ເນາະ ທີ່ມັນມີປົ່ງຍອດອອກມາ ມັນກໍໃຊ້ໄດ້ແລ້ວເນາະ. ເຮົາກໍປັກຈົນທົ່ວຖາດເລີຍເນາະ ແມ່ນໄດ້ຜົນເນາະ. ເພາະແມ່ເສີມລອງເຮັດແລ້ວເນາະ ກໍເລີຍມາລອງມາແຊປະສົບການນຳກັນເບິ່ງ. ເຮົາສາມາດເຮັດໄດ້ກັບຜັກກະເພົາ ຫຼືຜັກອື່ນໆນຳເນາະ. ໃດເນາະ ມີໄອເດຍດີໆເນາະ ມາຝາກຄອມເມັນແຊປະສົບການນຳກັນເດີ. ໂຮມໆ ແລ້ວກໍປິດຝາໄວ້ສອງມື້ ເພື່ອບໍ່ໃຫ້ມັນແຫ້ວເນາະ. ຖາດນີ້ເນາະ ແມ່ນເຮົາປັກຊຳໄດ້ປະມານທິດໜຶ່ງແລ້ວເນາະ ຮາກເພິ່ນກໍຈະອອກມາພ້ອມແບບໄປປູກໄດ້ເລີຍເດີ. ຈາກນີ້ເນາະ ເຮົາສາມາດນຳໄປປູກໃສ່ຖົງ ຫຼືວ່າປູກໃສ່ນ້ຳເລີຍກໍໄດ້ເນາະ. ຖ້າທ່ານຄິດວ່າຄລິບນີ້ມີປະໂຫຍດ ຝາກກົດໄລກົດແຊຄລິບວິດີໂອເຮົາເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບວິດີໂອຕໍ່ໄປ.